ສະບາຍດີພີ່ນ້ອງ, ນ້ອງຫຼ້າມາແຕ່ຕະຫຼາດພີ່ນ້ອງ ໄປຊື້ເຂົ້າຂອງເນາະ, ຊື້ຂອງມາຕຸນໄວ້ພີ່ນ້ອງ, ຊື້ຂອງເຄື່ອງຄົວ ອັນນີ້ 30 ບາດ ຊື້ມີດໃໝ່ ໜາໆເລີຍ ຜັກໄກ່ ເທົ່າໃດນີ້? 150 ນີ້ ບໍ່ບາດເລີຍ ລຸ້ນນີ້ໜາ ເອີ້ນຜົນລະໄມ້ເນາະ ຊື້ມາແຊ່ ຊື້ຢາ 10 ບາດເດ້. ອັນນີ້ແຫຼະ ເດ້ມະຂາມເຈົ້າສັ່ງ ອັນນີ້ຈິງນ້ອງເພິ່ນສັ່ງມະຂາມເນາະ ຊື້ມາຖົງ 10 ບາດ ໃສ່ຕູ້ເຢັນໄວ້ ຖົງ 10 ບາດ ຫຼາຍແທ້ ຂາມດິບ ແລ້ວກະຂາມສຸກ ມະຂາມ ໝາກກ້ຽງ ແລ້ວກະໄກ່ເນາະ. ອັນນີ້ຄືນ້ອງຫຼ້າກະຂໍຂອບພະຄຸນແມ່ຮັກເນາະ ທີ່ຊື້ໃຫ້ເນາະ, ເພິ່ນເຈີນ້ອງຫຼ້າຢູ່ຕະຫຼາດພີ່ນ້ອງ FC ແມ່ FC ເພິ່ນຊື້ໃຫ້ສາມຢ່າງນີ້ເນາະ ຂອບໃຈຫຼາຍໆ. ແລ້ວກະມີອີກພີ່ນ້ອງ ອັນນີ້ກະຂອງ FC ອີກຊື້ໃຫ້ເນາະ ຂອບໃຈຫຼາຍໆ ທັງສອງຄົນເນາະພີ່ນ້ອງເນາະ ທີ່ເຫັນນ້ອງຫຼ້າທັກທາຍ ແລ້ວກະທີ່ເອັນດູນ້ອງຫຼ້າເນາະ ທີ່ຊື້ຂອງໃຫ້ນ້ອງຫຼ້າເນາະ. ນີ້ກະມີເສັ້ນກວຍຈັບ ເຂົ້າປຽກ ອັນນີ້ມີຢູ່ໂລຕັສໄດ໋ ແລ້ວກະເພິ່ນຊື້ໃຫ້ເນາະ ເພິ່ນຈະແບ່ງເປັນສອງຖົງ. ອັນນີ້ເພິ່ນໃຫ້ນ້ອງຫຼ້າເລືອກເອງເນາະ ທຳອິດນ້ອງຫຼ້າໄປເລາະເລືອກ ແລ້ວກະນ້ອງຫຼ້າກຽມມາຈ່າຍເງິນ ພໍດີເພິ່ນເຫັນ ເພິ່ນກະຂໍຈ່າຍໃຫ້ ນ້ອງຫຼ້າກະເກງໃຈຢູ່ເນາະ ແຕ່ວ່າເພິ່ນເປັນຜູ້ຢາກຈ່າຍໃຫ້ ກະຂໍຂອບຄຸນຫຼາຍໆເນາະ. ກະມີເສັ້ນເຂົ້າປຽກ ແລ້ວກະມີນ້ຳຈິ້ມປາກະປ໋ອງສາມປ໋ອງເນາະ ເຮົາເອົາມາໄວ້ເນາະ ເອົາໄວ້ເຮັດຜັດກະເພົາເຮັດຫຍັງກິນ. ແລ້ວກະອັນນີ້ນົມຕິງນ້ອງ ອັນນີ້ຂອງນ້ອງຫຼ້າ ນ້ອງຫຼ້າຈະກິນເປັນແລັກຕາຊອຍ. ແລ້ວກະນີ້ພີ່ນ້ອງ ຂະໜົມ ອັນນີ້ຫາໄດ້ໂກ ອັນນີ້ສອງກ່ອງ 55 ບາດ. ແລ້ວກະຂອບຄຸນຫຼາຍໆເນາະ ທັງສອງທ່ານທີ່ເພິ່ນເອັນດູນ້ອງຫຼ້າ ທີ່ເພິ່ນເຫັນເພິ່ນກະທັກທາຍນ້ອງຫຼ້າເນາະ ເພິ່ນຊື້ໃຫ້ ກະຂອບໃຈຫຼາຍໆພີ່ນ້ອງ. ຕົກແລງມານີ້ ນີ້ ອັນນີ້ກະມີປາມີຫຍັງ ດຽວເຮົາມາຈັດຂອງເຂົ້າຕູ້ເນາະ. ຂ້ອຍຫິ້ວແຕ່ລະຖົງ ແຕ່ລະຖົງ ຂ້ອຍນັບ ຂ້ອຍໄປຊື້ກະຕ່າຊະ 35 ບາດ ໄປຕະຫຼາດແລ້ວຖືໄປສະບາຍ. ອັນນີ້ແມ່ນຊີ້ນໝູ ວ່າຊື້ຊີ້ນໝູມາເຮັດແຫ້ງ ເຮົາບໍ່ໄດ້ຊື້ເດ້ ມັນແພງ ຢູ່ຕະຫຼາດ 170 ພຸ້ນ. ໂອ້ ເອົາໄວ້ລະລາຍແລ້ວຊິກິນໄດ້. 170 ກໍເລີຍບໍ່ໄດ້ຊື້ເນາະ. ໄກ່ ນີ້ຫຍັງ ໄກ່ ໄກ່ໂຕລະ 100 ສັບກ່ອນຈະອອກເຂົ້າ ອັນນີ້ທີ່ເພິ່ນຊື້ໃຫ້ ອັນນີ້ ແມ່ນໝົດເລີຍ ເພິ່ນຊື້ໃຫ້ບໍ່? ຫື? ແມ່ນໝົດເລີຍ. ອັນນີ້ຊື້ເອງ ເພິ່ນຊື້ໃຫ້ ມີໄກ່ ມີໝາກກ້ຽງ ໝາກຂາມ ທີ່ເຫຼືອເຮົາຊື້ເອງ. ເຮົານັ້ນກໍຍັງເບິດ 1,000 ປາຍ ໄດ້ເຮັດ ເຈົ້າສັ່ງ ເຮັດເຄື່ອງ ເຮັດເຄື່ອງ ບໍ່ໄດ້ຊື້ປາໜ້ອຍເນາະ. ລືມ ຊື້ປາສອງໂຕນີ້ເບິດ ປາສອງໂຕນີ້ 50 ບາດ. ບໍ່ໄດ້ສັບ ບໍ່ໄດ້ເອົາໄວ້ ວ່າຈະປີ້ງຢາກຫຍັງເດ້ ເພື່ອເຂົາຈະກ້ອຍຢາກຫຍັງເດ້ ແຊ່ໄວ້. ອັນນີ້ກຸ້ງ ອັນນີ້ເຮົາຊິກິນມື້ນີ້ ນົກກະທາສາມໂຕ 50 ບາດ ໂຕນີ້ ທີ່ຈະກິນປີ້ງນະ ເອົາມາໄວ້ ໂຄງໄກ່ເນາະ ຊື້ມາໄວ້ໃສ່ຕົ້ມເຂົ້າປອກເຂົ້າປຽກ 50 ບາດ ແກງແມ່ນຫຍັງ ປີ້ງແມ່ນຫຍັງກໍໄດ້ເນາະ ອັນນີ້. ນ້ອງຫຼ້າເຮົາກັບໄອຕິມ ເອົາມາເຮົາໄປໃສ່ທາງລຸ່ມ ປີກໄກ່ໃສ່ທາງລຸ່ມ. ອັນນີ້ເຮົາຈະເອົາ ຄືປາ ຄືອັນນີ້ເຮົາກໍຈະເອົາໄປສັບກ່ອນເນາະ ຄືເປັນໄກ່ເປັນຫຍັງເນາະ ນີ້ ເອົາມາໄວ້ເຮັດຄົວໃຫ້ກິນ ນົກອັນເກະກະ ບໍ່ໄດ້ເບິ່ງແນວເຂົ້າຕູ້ ຫິ້ວມາທຸກໝ່ອງ. ແອັບເປິ້ລ ປາດແລ້ວບໍ່ອັນນີ້ ກ້ຽງ ນົມ ນີ້ເອົາອອກຊະ ບໍ່ມີອັນນັ້ນເລີຍ ບໍ່ມີໝົດເລີຍ ເອົາໄປຕູ້. ປະຢັດກິນເດີ ເອົາໄປກິນຢູ່ບ່ອນເຮັດວຽກມື້ລະສອງໜ່ວຍ ຕໍ່ນ້ຳໝາກກ້ຽງຫັ້ນເນາະ. ບໍ່ມີບໍ່ໝາກກ້ຽງນ້ອຍ? ອໍ ໂລໜຶ່ງ 70 ບາດ. ເພິ່ນເອົາອັນນີ້ ອັນນີ້ວ່າໂລປາຍ 50 ບາດ ຊື້ແບບປະຢັດປະຢັດຫັ້ນນາ. ນ້ຳນີ້ ຊື້ດັກແດ້ມາຖົງໜຶ່ງ. ຖົງເທົ່າໃດດັກແດ້? 50 ບາດ. ເຈົ້າຊື້ອັນແມງຂີ້ນາຍບໍ່ມີ? ບໍ່ມີ ມີແຕ່ອັນນີ້ ອັນນີ້ຖິ້ມຊະເນາະ ບໍ່ເປັນ ຊື້ເປັນຕອກມາ ຕອກໃຫຍ່ກວ່າເກົ່າດະ. ຈັກບາດ? 35 ໂລໜຶ່ງ. ເອົາໄວ້ໄປກິນມື້ອື່ນເນາະ. ມື້ອື່ນເອົາໄປກິນ. ກໍຈະຈັດເຂົ້າເນາະພີ່ນ້ອງ ຊື້ມະເຂືອມາໄວ້ປົ່ນໄວ້ ອັນນັ້ນ. ມື້ອື່ນປົ່ນມະເຂືອ ແມ່ຄິດຢາກ ຊິປົ່ນມະເຂືອກັບປີ້ງປີກໄກ່ຊິກິນ. ປີກໄກ່ໃຫຍ່ບໍ່? ຮະ? ມີປີກໄກ່ໃຫຍ່. ປີກໄກ່ໃຫຍ່ ແຕ່ວ່າເປັນທັງນ່ອງທັງອັນນີ້ມັນນີ້ແຫຼະ. ໄປຊື້ມາເມັດໜຶ່ງ ໄປຊື້ ໄປໃສ່ກ່ອງໄວ້ໃນນີ້ລະ ຫາຍາວຢູ່ບໍ່ນີ້ ໄດ້ກະດາດມາພີ່ນ້ອງ ໄປຕະຫຼາດ ນີ້ນ້ອງຫຼ້າຈະເອົາມາຕິດນີ້ເນາະ ເພື່ອກັນນ້ຳມັນກະເດັນເນາະ ພີ່ສາວເພິ່ນບອກເຮົາຫາໄມ້ອັດເນາະ ໄມ້ອັດບໍ່ມີ ເຮົາກໍໃຊ້ເປັນກະດາດພີ່ນ້ອງ ກໍຈະຕິດ ເຮົາຈະໃຊ້ເທບກາວຕິດເນາະ ເນາະ ໄດ້ເນາະ ສ່ຳນີ້ກໍເນາະເວີຍ ໂອເຄບໍ່? ສາຍໄຟຕ້ອງເອົາເນາະ ເນາະ ເປັນເຫຼືອ ບໍ່ຮູ້ວ່າຈະຢູ່ຫຼືບໍ່ເນາະ ກໍລອງເບິ່ງ. ໄປຕົກໄດ້ ໄປລອງກັນໄດ້ ເຮົາກໍຈະເຮັດປະມານນີ້ເລີຍພີ່ນ້ອງ ໃຊ້ຂອງເທົ່າທີ່ມີ. ດຽວຈະຕິດທັງພື້ນມັນອີກເນາະ ຍັງໜັກຢູ່ເດ້ນີ້ ຍັງຫຼາຍຢູ່ ແຕ່ວ່າມັນຈະຄ່ອຍເນາະ ຮອດວິກວັນທີ 20 ໃຫ້ເຮົາຊະເນາະເອີຍ. ແຕ່ວ່າເຮົາເຕີມກະດົນແລ້ວ ແຕ່ວ່າຢູ່ບໍ່? ຢູ່. ຢູ່ຫຼວມໆເນາະ ຢູ່. ໄດ້ບໍ່? ໄດ້ບໍ່? ຫ້ວຍ ເດ້ ຕິດອັນໃສ່ນີ້ເພີ່ມ ຕົວນີ້ເນາະ ນີ້ເນາະ. ອັນນີ້ຄືໂຕະເອົາໄວ້ງອຍໝໍ້ປີ້ງ ໝໍ້ປີ້ງໄຟຟ້ານ້ອງຫຼ້າ. ໂອເຄ ໂອເຄໄໝ? ຕະຫຼາດກໍຄົນຫຼາຍ ລົດກໍຂັບພີ່ນ້ອງເອີຍ ລົດກໍຂັບແຮງ. ເປັນວົງ ຂາມາບໍ່ມີບ່ອນນັ່ງເລີຍ ຂາມາ ຄົນເຍອະແຍະມາກເລີຍ ແຖວນີ້ເລີຍນະ ຄົນຫຼາຍແຮງພີ່ນ້ອງ. ຕອນນີ້ເຄື່ອງກໍຍັງອັນ ຊິດັງໄຟກ່ອນບໍ່? ມະຍຸມະຍະ ຄລິບນີ້ ນີ້ກໍຈະປະມານນີ້ເນາະ ເຮົາບໍ່ໄດ້ເອົາເຂົ້າໃກ້ຝາຫຼາຍ ຕ້ອງຫຼາຍຈະປະມານນີ້ພີ່ນ້ອງ ກາງໄວ້ ດຽວເພື່ອ ຍັງບໍ່ເປັນແລ້ວເນາະ ເຂົ້າເຈົ້ານະ. ບໍ່ເປັນແລ້ວ ໄດ້ຖິ້ມ. ຍັງເດ້ ຍັງ ມັນໃສ່ຢູ່ນີ້ ເຮົາບໍ່ກິນແລ້ວມັນແຂງ. ເກົ້າອີ້ນ້ອງຫຼ້າ ເກົ້າອີ້ນັ່ງກິນພີ່ນ້ອງ ຣີໂນເວດເອງ ໃສ່ແກັສເຮັດເນາະ. ນີ້ ອັນນີ້ຄືໂຕະທີ່ວາງເຕົາປີ້ງ ຖ້າມື້ໃດເຮົາບໍ່ໄດ້ປີ້ງ ເຮົາກໍຈະເກັບເຂົ້າໃນຊັ້ນລຸ່ມນີ້ເນາະພີ່ນ້ອງ. ນີ້ກໍຄືຈະເປັນໂຕະທີ່ນ້ອງຫຼ້າໃຊ້ຫັ່ນຜັກ ຊອຍຜັກ ກໍຈະປະອັນນີ້ເນາະ ໂຕະເຄື່ອນທີ່ໄດ້ ຣີໂນເວດເອງອີກ. ອັນນີ້ກໍນີ້ ມີເຫຼັກຮອງຢູ່ຊັ້ນລຸ່ມນຳ. ຈະເອົາໄວ້ຢູ່ແບບນີ້ ຈະປະມານນີ້ເນາະພີ່ນ້ອງເນາະ. ຫ້ອງຂອງເຮົາ ເຮືອນຄົວຂອງເຮົາ ເລີ່ມເຂົ້າທີ່ເຂົ້າທາງ. ເຄື່ອງຄົວນີ້ຄືນ້ອງຫຼ້າບໍ່ໄດ້ຊື້ຫຍັງຕື່ມເລີຍ ຍ້າຍອອກມານີ້ພີ່ນ້ອງ ຄືເຮົາມີຕັ້ງແຕ່ຢູ່ໃນເນາະ ແຕ່ແບບດ້ວຍພື້ນທີ່ຂອງເຮົາມັນບໍ່ຫຼາຍ ມັນກໍຄືແບບ ຄືເຄື່ອງບໍ່ຫຼາຍ ຄືນ້ອຍ. ແຕ່ຈິງເຄື່ອງຄົວນ້ອງຫຼ້າຫຼາຍແຮງ. ນ້ອງຫຼ້າເປັນຄົນໜຶ່ງທີ່ມັກຊື້ເຄື່ອງຄົວພີ່ນ້ອງ ມັກຊື້ເຄື່ອງຄົວ ເຄື່ອງເຮືອນພີ່ນ້ອງ ມັກທີ່ສຸດ. ເທົ່າແຕ່ວ່າເຮົາບໍ່ໄດ້ຢູ່ເຮືອນ ບໍ່ມີເຮືອນຊື່ໆພີ່ນ້ອງ ແຕ່ວ່ານ້ອງຫຼ້າຈະເປັນຄົນທີ່ແບບໃນຄົວ ຖ້າມັກເຮັດກິນຢູ່ໃນລະດັບໜຶ່ງພີ່ນ້ອງ ແລ້ວກໍບໍ່ມັກຊື້ກັບເຂົ້າທີ່ເຂົາເຈົ້າເຮັດສຳເລັດຮູບມາກິນເນາະ ເພາະວ່າຮູ້ສຶກວ່າມັນບໍ່ຖືກປາກພີ່ນ້ອງ. ໜຶ່ງມາບໍ່ຖືກປາກ ສອງມາກິນບໍ່ໄດ້ເຕັມທີ່ເນາະ ມັນກໍຈະເປືອງບໍ່ຕິງນ້ອງ ຖ້າເຮົາຊື້ກິນເນາະ. ຖ້າເຮົາຊື້ກັບເຂົ້າເນາະ ເພິ່ນຂາຍຖົງໜຶ່ງ 30 ບາດ ຫຼື 40 ບາດເນາະ ກໍຖ້າຊື້ມາກິນມັນຕ້ອງສອງຢ່າງຂຶ້ນໄປ ເຮົາເຖິງຈະອີ່ມເນາະພີ່ນ້ອງເນາະ. ນ້ອງຫຼ້າເລີຍເລືອກທີ່ຈະເຮັດກິນ ໜຶ້ງເຂົ້າກິນກໍຈະອີ່ມກວ່າ ເພາະວ່າຖ້າເປັນເຂົ້າໜຽວເຮົາຊື້ກິນກະ ບາງທີກໍຫໍ່ 5 ບາດເນາະ ບາງທີເຂົາມາຂາຍກໍຈະເປັນຫໍ່ 10 ບາດ ມັນກໍບໍ່ໄດ້ແພງ ແລ້ວກໍບໍ່ໄດ້ຖືກ ແຕ່ເຮົາກິນມັນບໍ່ອີ່ມພີ່ນ້ອງ ມັນຕ້ອງໄດ້ຊື້ຈຳນວນຫຼາຍເຖິງຈະອີ່ມ. ຖ້າເຮົາຊື້ເປັນກິໂລມາ ມາມ່າເອງ ໜຶ້ງເອງກໍຈະອີ່ມກວ່າພີ່ນ້ອງ ແລ້ວກໍຈະໄດ້ກິນແບບເຕັມທີ່ກວ່ານະ ຄັນເວົ້າແລ້ວກະ. ອັນເນາະພີ່ນ້ອງ ຄລິບນີ້ EP ນີ້ນ້ອງຫຼ້າໄປຕະຫຼາດມາກໍບໍ່ມີຫຍັງ ເຮົາຕຸນກັບເຂົ້າໄວ້ຢ່າງດຽວເນາະພີ່ນ້ອງເນາະ. ສຳລັບຄລິບນີ້ EP ນີ້ນ້ອງຫຼ້າກໍຈະຈົບພຽງສ່ຳນີ້ເນາະພີ່ນ້ອງເນາະ. ບາຍບາຍ.